ສາທຸ ຈະເລີນພອນຍາດໂຍມ. ເລີ່ມປູແລ້ວເດີ ໂຮງຄົວ ທີ່ກະໂລທີ່ໄປຊື້ເມື່ອກ່ອນທີ່ຖ່າຍໃຫ້ເບິ່ງນັ້ນ ບ່ອນລ້າງຖ້ວຍ ກໍໄດ້ອາໄສແຮງຍາດໂຍມ ແລ້ວກໍຈົວເຮົາຊ່ວຍກັນ. ໄປ ດຽວຊິເຂົ້າໄປເບິ່ງທາງໃນ. ອັນນີ້ຄືກະໂລທີ່ມາປູ. ອາຈານສີຍັນກຳລັງເລາະເບິ່ງ ກຳລັງເລີ່ມປູແລ້ວ. ນີ້ແຫຼະ ເບິ່ງຍາດໂຍມ ກະໂລ ເຮັດໃຫ້ເກີດຄວາມສະອາດຂຶ້ນ. ມັນບໍ່ມີກະໂລມັນຊິດຳຫຼາຍ ຖ້າມີກະໂລມັນຊິສະອາດກວ່າເກົ່າຢູ່. ສະຖານທີ່ຍາດໂຍມເພິ່ນມາເຮັດ ພັດຕາຫານຖວາຍແກ່ພະສົງອົງເນນຍາມເພິ່ນເພນ. ບໍລິເວນນີ້ແຫຼະຍາດໂຍມທີ່ປູ ພຸ້ນລະ ບັດນີ້ເລີຍ ກຳລັງເລີ່ມປູ. ອັນນີ້ຄືໂຮງຄົວບ່ອນເຮັດອາຫານຖວາຍພະເນນຢູ່ວັດອຸມາພຸດທາວາດ ທີ່ຍາດໂຍມມາເຮັດທຸກມື້ທຸກມື້. ລາຍນີ້ງາມຢູ່ບໍ່? ຄິດວ່າຄືຊິບໍ່ມື່ນປານໃດລາຍນີ້ ເພາະວ່າບໍ່ໄດ້ເອົາກະໂລທີ່ເປັນໜ້າລຽບ ເອົາສີຊາໆແດ່ ເພື່ອຢ້ານມື່ນເວລາຖືກນ້ຳຖືກຫຍັງ ເລີຍເອົາລາຍນີ້. ແກັດໜຶ່ງ 209 ບາດ ທີ່ໄປສັ່ງຊື້. ຈົວເຮົາກະຊ່ວຍກັນ. ດ້ານນັ້ນຊ່າງກະກຳລັງມຸງຫຼັງຄາ ກຳລັງມຸງຫຼັງຄາສາລາໃຫຍ່. ໂອ້ ງາມດີເນາະ ມື້ນີ້ທ້ອງຟ້າປະສານກັບຫຼັງຄາສາລາເຮົາ. ແມ່ເພິ່ນກຳລັງເຮັດນ້ຳປານະຖວາຍຄູບາອາຈານຈົວເນນທີ່ກຳລັງຊ່ວຍກັນເຮັດວຽກ. ອະນຸໂມທະນາບຸນນຳ. ສາທຸ ໄດ້ບຸນຫຼາຍໆ. ເບິ່ງຫຼັງຄາສາລາຕໍ່. ມື້ນີ້ທ້ອງຟ້າແຈ່ມໃສ ຈະແມ່ນງາມຄັກຫຍັງວະ. ພໍດີເໝາະເລີຍ. ໂອ້ ສາທຸ ຖ່າຍເບິ່ງສ່ຳນີ້ຄວາມຄືບໜ້າ.